ກົດລະ. ສະບາຍດີເດີ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນເນາະ. ພົບພໍ້ກັບຊ່ອງບ່າວນ້ອຍຄືເກົ່າເນາະ. ມື້ນີ້ຊິມາອັບເດດບ້ານຄືເກົ່າ. ບໍ່ໄດ້ຖ່າຍຕອນເຮັດດອກທຸກຄົນ ເພາະວ່າຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຫຼາຍມື້ເລີຍເນາະ ຫຼາຍຄລິບ. ເມື່ອວານນີ້ກໍລົງສີ່ຄລິບພຸ້ນລະ ສີ່ຫຼືຫ້າຄລິບວ່າລົງເມື່ອວານນີ້ວ່າ. ນີ້ທຸກຄົນ ມື້ນີ້ກໍຊິມາອັບເດດໃຫ້ເບິ່ງ. ຕອນນີ້ກໍເລີກວຽກໄວເນາະທຸກຄົນ ມື້ນີ້ 4 ໂມງ 4 ໂມງແລງກໍແລ້ວເລີຍເນາະ. ພໍດີຊິໃຫ້ເບິ່ງວ່າໄດ້ຈັກຝາມື້ນີ້ທຸກຄົນ. ຝາໂຕຂ້າງໃນໂຕນີ້ແລ້ວເລີຍເນາະ. ໂຕຝາມັນຍັງເຫຼືອບາງໆ ທຸກຄົນ. ມື້ນີ້ແລ້ວຮຽບຮ້ອຍ ປັ່ນຮຽບຮ້ອຍທຸກຄົນ. ພໍດີກໍເຮັດປະມານ 8 ໂມງເນາະ ອີ່ພໍ່ອອກມາກັບບ່າວທອງເລີ່ມເຮັດ 8 ໂມງ. ຮຽບຮ້ອຍງາມບາດນີ້ທຸກຄົນ ບໍ່ມີຮອຍຕໍ່ແລ້ວ ເຮັດບາດດຽວເລີຍ. ໂຕນີ້ມັນຍັງປຽກໆຢູ່ທຸກຄົນ ມັນໜ້າແຫ້ງເນາະ. ແລ້ວກະອີກຝາໜຶ່ງ ໂຕນີ້ເນາະ ຝານ້ອຍນະທຸກຄົນ ຝາຂີ້ໄຜ່ ໄດ້ປະມານນີ້ທຸກຄົນ. ມື້ນີ້ກະຮູ້ສຶກເມື່ອຍໆ ແບບບໍ່ໄດ້ຕໍ່. ເມື່ອວານນີ້ດຶກແບບເບິດມື້ເລີຍພີ່ນ້ອງ. ວານນີ້ສອງຝາໃຫຍ່ ມື້ນີ້ໄດ້ປະມານນີ້ນະ. ສົມປູນສອງເທື່ອທຸກຄົນ ສອງຫຼືສາມ ສາມເທື່ອນະ ແມ່ນບໍ່? ແມ່ນບໍ່? ເທື່ອແລກ ເທື່ອແລກລາວ ເອີ ສາມເທື່ອ ສາມເທື່ອ. ລາວສົມເຮົາ ຂ້ອຍສົມສອງເທື່ອ. ລາວສົມເອງຫັ້ນນະ. ແມ່ນ ເບິດປູນປະມານ ສາມ ສອງ ສອງສອບເຄິ່ງໂຕນີ້. ແລ້ວກະສາມສອບເຄິ່ງ ເຖິງໂຕນີ້ ໂຕນີ້ສອບໜຶ່ງ. ເບິດປູນສາມສອບ ສາມສອບກັບເຄິ່ງໜຶ່ງທຸກຄົນ. ມື້ນີ້ໄດ້ປະມານນີ້ແຫຼະ ພໍດີແລ້ວ ອັນ ຊ່ວງ 4 ໂມງແລງເນາະ ຖືວ່າແລ້ວໄວຢູ່ທຸກຄົນ 4 ໂມງປາຍ. ມື້ອື່ນນີ້ຊິຕໍ່ໂຕນີ້ເນາະທຸກຄົນ ຕໍ່ຝານີ້ ແລ້ວກະຝານີ້ເນາະ ສອງຝາ. ມື້ອື່ນສອງຝາໜ້າຈະບໍ່ຍາກປານໃດທຸກຄົນ ເພາະວ່າມັນຝານ້ອຍກວ່ານີ້ເນາະ ໂຕນັ້ນຝາໃຫຍ່ເນາະ. ສ່ວນຝາໂຕນີ້ຍັງບໍ່ຜ່າເນາະທຸກຄົນ ຝາຫ້ອງນ້ຳໂຕນີ້ຍັງມີບັນຫາຢູ່. ເປັນຫຍັງ? ພໍ້ບັນຫາທຸກຄົນ ບັນຫາຄືອັນປະຕູຫ້ອງນ້ຳນີ້ມັນປິດບໍ່ໄດ້ເນາະ. ປິດບໍ່ໄດ້ ປິດໄດ້ສ່ຳນີ້ ຊິໃຫ້ເບິ່ງ ມັນເພະເລີຍນະ ເກຍມັນເພະເບິດເລີຍ. ບໍ່ແມ່ນ ມັນບໍ່ເຂົ້າກັນ ມັນບໍ່ມີ ເຮົາບໍ່ມີແນວອີ່ຫຍັງເກາະ ອີ່ຫຍັງເກາະ ປີກອີ່ຫຍັງເກາະ. ບໍ່ ທີ່ຈິງປະຕູອັນນີ້ ຫາກໍມາຮູ້ຕອນແລ້ວວ່າເຂົາຕ້ອງໃສ່ບັນພັບ ໃສ່ອັນນີ້ກ່ອນ ແລ້ວກໍຈັ່ງຕິດໃສ່ນີ້ ແລ້ວກໍຈັ່ງໂບກ ໂບກຫັ້ນນະ. ເຫັນຢູ່ບາງຄົນເຂົາກໍໃສ່ບັນພັບກ່ອນ. ເອີ ເພາະວ່າປະຕູອັນນີ້ມັນອ່ອນແຮງເນາະທຸກຄົນ ບາງໆ ມັນເປັນປະຕູຢາງ ປະຕູ PVC ມັນໃສ່ ຄວາມມັນແໜ້ນໜາມັນກໍບໍ່ອັນປານໃດທຸກຄົນ ບໍ່ສູ້ໄມ້ ບໍ່ສູ້ໄມ້ ມັນກໍເຮັດຍາກແດ່ ເພາະວ່າຊ່າງແຖວບ້ານເຂົາເຈົ້າກໍບໍ່ຄ່ອຍເຄີຍໃສ່ແນວນີ້ນະ ບໍ່ຄ່ອຍໄດ້ໃສ່. ຕົວຢ່າງວ່າພໍ່ທອດລາວກໍບໍ່ຄ່ອຍໄດ້ໃສ່ປະຕູແບບນີ້ນະທຸກຄົນ ກໍພໍດີຜິດພາດໄປ ກໍຖາມເພິ່ນແຫຼະ ຖາມວ່າ ເອີ ຄັນເຮົາຊິປ່ຽນ ມັນປ່ຽນງ່າຍຢູ່ບໍ່? ອາດຊິໄດ້ຊື້ມາປ່ຽນໃໝ່ທຸກຄົນ ຊື້ມາປ່ຽນໃໝ່ ບໍ່ຟ້າວ ບໍ່ຟ້າວໂບກຕົວນີ້ນະ ເພາະວ່າຊື້ມາກ່ອນເພື່ອປູກະໂດ ເພື່ອອີ່ຫຍັງ ເຮົາຊິເຮັດທີດຽວເລີຍທຸກຄົນ. ໂອ້ ອັນນີ້ແຕກແລ້ວນີ້ ໂບກບໍ່ໄດ້ວະ ຊ່າງມັນ ທາສີປຸກ ທາສີປ່ຽນ. ນີ້ ຫ້ອງນ້ຳເຮົາກໍປະມານນີ້ທຸກຄົນ ຍັງບໍ່ທັນໄດ້ເລີ່ມຫຍັງ ພໍດີແຫຼະ ຄັນແລ້ວນີ້ແຫຼະ ແລ້ວຝາຕົວນີ້ຂ້າງໃນ ດຽວຊິເຂົ້າໄປປາກເຊທຸກຄົນ ຊິໄປເບິ່ງຕອກປະຕູ ເບິ່ງໄລກອນ ເບິ່ງບັນພັບ ແລ້ວກໍເບິ່ງກະເບື້ອງນຳທຸກຄົນ. ສີກະເບື້ອງວ່າຊິເອົາແບບໃດແບບໃດເນາະ. ນີ້ແຫຼະ ການເຮັດເຮືອນບໍ່ແມ່ນງ່າຍໆເດີທຸກຄົນ ເພື່ອຊິແລ້ວແຕ່ລະຢ່າງ ເບິດອັນໜຶ່ງຍັງອັນໜຶ່ງ ມາຜິດພາດອີກຕົວນີ້ ແກ້ໃໝ່ອີກ. ປະຕູທີ່ມັນ 700,000 700,000 ປາຍ 750,000 ກວ່າບາດພຸ້ນເດ້. ໂອ້ ຄັນມັນບໍ່ໄດ້ກໍຊິເປັນແນວນີ້ແຫຼະທຸກຄົນ ມັນຊິອັດແທ້ ອັດບໍ່ໄດ້ຕິ. ບໍ່ເຂົ້າລັອກ. ປ່ຽນໃຫ້ມັນແລ້ວຊະ ອຸດສ່າເຮັດທັງທີກໍໃຫ້ມັນເຮັດ ໃຫ້ມັນດີໆກ່ອນຊະພີ່ນ້ອງ. ຄິດວ່າຊິລອງໃສ່ບານພັບໂຕແມງກະເບືອກຫັ້ນກ່ອນ ຈັ່ງມັນພັດໄປຖາກກ່ອນ. ບໍ່ ແມງກະເບືອກກໍຍັງບໍ່ລົມ. ແມງກະເບືອກບໍ່ລົມບໍ່? ເພາະວ່າ ຢ້ານມັນວ່າມັນຄັບ ມັນບີບເດ້ ເຮົາໃສ່ອັນນີ້. ໂອ້ ປະຕູອັນນີ້ມັນອ່ອນ. ປູນມັນບີບເນາະ. ເອີ ປູນມັນບີບ ແລ້ວກະມັນ ຕອນເຮົາໃສ່ກໍຄັບເລີຍນະ ເບິ່ງ ເຮົາໃສ່ມັນກໍຄັບ ມັນເຫຼືອຊ່ອງວ່າງໜ້ອຍດຽວເອງ. ທີ່ຈິງມັນ ປະຕູນີ້ຄວນໃສ່ບານພັບກ່ອນບໍ່ ຫຼືວ່າຈັ່ງໃດວະ? ໃສ່ບານພັບ ໃສ່ກ່ອນເນາະ. ເຂົາເຄີຍເຫັນເຂົາ ເອີ ໃສ່ປະຕູນີ້ຢູ່. ແຕ່ວ່າປະຕູຢູ່ໄທ ມັນຊິແບບແຂງແຮງກວ່ານີ້ບໍ່? ອັນນີ້ຢ້ານເປັນຂອງແບບ ຂອງກັອບ ຂອງຫວຽດ ຂອງຈີນບໍ່ຈັກ ກໍບໍ່ຮູ້ນະທຸກຄົນ. ມັນຮູ້ສຶກວ່າມັນອ່ອນ ນີ້ ຕົວຢ່າງມັນບີບເຂົ້າໄວ້ຈັກ ແຕ່ທຸກຄົນ ແຕ່ວ່າຊິຫາໃສ່ໃໝ່. ມາ ດຽວຣີວິວໃຫ້ເບິ່ງອີກວ່າມັນຊິ ທຸກຄົນ ຫຼັງຈາກເລີກວຽກເນາະ ນີ້ ບັນຍາກາດຢູ່ນາເຮົາ ມື້ນີ້ເລີກວຽກໄວເນາະ ແຕ່ວ່າອີ່ພໍ່ເພິ່ນກໍມາຈັບຫຼ່ຽມເສົາ ເຮັດຫຼ່ຽມເສົາໄວ້ເນາະທຸກຄົນ. ບ່າວທອນກໍເຮັດຫຼ່ຽມເສົາໄວ້ຄືກັນ ເຮັດຫຼ່ຽມເສົາຢູ່ໃນພຸ້ນລະ. ນີ້ອ້າຍດອນເພິ່ນຈັດເມນູອີກແລ້ວທຸກຄົນ. ມື້ນີ້ໄດ້ເມນູແປກ ຈອນພອນ ຈອນພອນ ເມນູຈອນພອນບໍ່? ເອີ ທຸກຄົນເອີຍ ໄດ້ເມນູຈອນພອນມື້ນີ້. ຕົວມັນ ໃຜເຄີຍກິນນີ້? ບ່າວນ້ອຍຍັງບໍ່ເຄີຍກິນຈັກເທື່ອ. ເກັ່ງເນາະ. ງູເຫົ່າບໍ່ຄົບມັນບໍ່? ຮະ? ທີ່ມັນສູ້ກັນກັບງູເຫົ່າເລີຍເນາະ ງູເຫົ່າຢ້ານມັນເລີຍເນາະ. ບໍ່ ເອີ ເກັ່ງ. ເອີ ໄດ້ມາແຕ່ໃສ? ຂອງອາຈານເພິ່ນ. ເອີ ຂອງອ້າຍຈັນເພິ່ນເອົາໃຫ້ບໍ່? ເອີ ເພິ່ນໃຫ້ເອົາມາເຮັດກິນແຫຼະ ກິນຢູ່ນະ ເພິ່ນຊິມາກິນເຂົ້ານຳຊັ້ນເດ້. ເອີ ເມນູຈອນພອນທຸກຄົນ ໃຜເຄີຍກິນ? ເມນູ ໂອ້ ຕອນນີ້ກໍ 5 ໂມງເນາະທຸກຄົນ 5 ໂມງແລງ 5 ໂມງເຄິ່ງນະປະຈັກ. ບາດຊິເຮັດອັນນັ້ນນຳບໍ່? ອ້ອມກົບນຳບໍ່? ເຮັດຕອນໃດ? ຕອນນີ້ເດີ. ໜຶ້ງເຂົ້າສຸກເນາະ ເຮັດເມນູປົ່ນເຕີຍ ກົບທີ່ວ່າໃນໄປເຍືອງຫັ້ນແຫຼະ ສອງໂຕທຸກຄົນ. ມື້ຄືນນີ້ກໍມັນບໍ່ຮ້ອງຊ້ຳ ໄປຕອນຫັ້ນເນາະ. ເອີ ໂຕສ່ຳກັນນະ. ນີ້ແຫຼະທຸກຄົນ ມື້ນີ້ກໍ ກຳນົດໄວ້ສ່ຳນີ້ເລີຍ. ແລງມາກໍຄົນກໍມາຫຼິ້ນເນາະທຸກຄົນ ຢູ່ບ້ານສວນກໍຫຼາຍຢູ່ເນາະ. ນ້ອງປໍ ອ້າຍສຸກກໍອອກມາໃໝ່ ບັນຍາກາດ ມີແຕ່ຄົນມາຢ້ຽມມາຢາມໃດ ມາເຮັດຕອນໃຫຍ່ ຄືວ່າຂົ້ວຈັ່ງຊິແຊບເນາະ. ທາງເຂົ້າມັນສະດວກສະບາຍ ທຸກຄົນເອີຍ. ມາ ດຽວໃຫ້ເບິ່ງບ່ອນນີ້ ອັນບ່າວທອນເນາະ ເພິ່ນກໍເຮັດຫຼ່ຽມເສົາ. ໂອ້ ເຮັດແຕ່ຫຼ່ຽມມັນແຫຼະຫວາເນາະ. ນີ້ທຸກຄົນ ເສົາເຂົາເຈົ້າ ເສົາເກົ່າແບບມັນບໍ່ເປັນຫຼ່ຽມແຮງອີ່ຫຼີ. ະລຸກຄຸກຄິກ. ເຮົາເອົາແຕ່ປູນຊື່ໆ ບໍ່ຕົວນີ້ ຄືໃສ່ຊາຍນຳ? ໃສ່ຊາຍໜ້ອຍໜຶ່ງ ໃສ່ຊາຍໜ້ອຍໜຶ່ງເນາະ. ຈັບຫຼ່ຽມມັນທຸກຄົນ ຍາກເລີຍເນາະ ຂັ້ນຕອນນີ້ເນາະ. ຍາກເລີຍເນາະ. ຕອນຈັບຫຼ່ຽມນີ້ປວດຫົວເລີຍທຸກຄົນ. ຫຼ່ຽມເສົາ ອັນນີ້ທຸກຄົນ ເສົານີ້ ອີ່ພໍ່ວ່າຊິທຸບອອກເນາະ ທຸບອອກໄດ້ຢູ່ຕິບໍ່ທ່ອນ? ໄດ້ເນາະ ເພາະວ່າເຮົາເຮັດອັນນີ້ເດ້ທຸກຄົນ ເຮັດກຳແພງຂຶ້ນຈົນຮອດອັນເຫຼັກເນາະ ໃຫ້ມັນຄ້ຳຕົວນັ້ນທຸກຄົນ. ສ່ວນນີ້ອີ່ພໍ່ວ່າທຸບອອກ ມັນບໍ່ຍາກປານໃດ ທຸບເສົາອອກເນາະ ມັນຈັ່ງໄດ້ບໍ່ເກະກະທຸກຄົນ. ຖ້າເບິ່ງພຸ້ນແຫຼະ ຄັນບໍ່ທຸບນີ້ກໍຍາກນີ້ເນາະ ມາຈັບຫຼ່ຽມອີກແລ້ວນີ້ເນາະ ຕ້ອງເຮັດຫຼ່ຽມເສົາອີກແລ້ວ ເຮັດອັນນີ້ມັນ ແຕ່ວ່າທຸບອອກຫັ້ນແຫຼະດີທຸກຄົນ. ຊຶ່ງເຮົາກໍເຮັດກໍ່ຂຶ້ນຈົນໄປຮອດພຸ້ນແລ້ວເດ້ ກໍ່ຂຶ້ນໄປຮອດເຫຼັກເດ້ ມັນກໍຊິມີໂຕຄ້ຳມັນຢູ່ນັ້ນທຸກຄົນ ໂຕຄ້ຳຢູ່ຫັ້ນ. ແຕ່ບໍ່ໄດ້ວ່າຊິຕີຝາເລີຍເນາະທຸກຄົນ ຕີເພດານເລີຍ. ແຕ່ວ່າອັນນີ້ບ່ອນມັນຮົ່ວນີ້ຊິເອົາແນວມາຢາເອົາທຸກຄົນ ຕີຝາກ່ອນ ເພາະວ່າຢາກໃຫ້ມັນແລ້ວເລີຍນະ ແລ້ວກະພຸ້ນແຫຼະ ແລ້ວໜ້າພຸ້ນແຫຼະ ວ່າງໆ ອີ່ພໍ່ວ່າງກໍຈັ່ງຊິໄດ້ມາປ່ຽນກະເບື້ອງອີກເນາະ ໂຕມັນຮົ່ວ. ຮົ່ວເຂດນີ້ເນາະ ແຮງສຸດກໍແມ່ນເຂດນີ້ເນາະທຸກຄົນ ບ່ອນໄຟໄໝ້ ບ່ອນດຽວນີ້ແຫຼະ. ກາຍນັ້ນກໍບໍ່ປານໃດ ຕົວນັ້ນກໍຮົ່ວໜ້ອຍໜຶ່ງ. ແຕ່ມັນໜ້າຈະໃຊ້ໄດ້ຢູ່ດອກທຸກຄົນ. ຄັນເອົາເສົາຕົວນີ້ອອກນີ້ງາມເລີຍເນາະ ຕົວນີ້ມັນຮູ້ສຶກວ່າມັນເກະກະ. ມື້ອື່ນເຮົາຕໍ່ຕົວນີ້ທຸກຄົນເອີຍ. ຈະເອົາມາໃຫ້ເບິ່ງວ່າມີໃຜມານີ້ນະ ນີ້ ເຕັມຢູ່ນີ້ແຫຼະພີ່ນ້ອງເອີຍ ແຂກຄົນ. ກິນໄດ້ ເງົາວ່າຢູ່ລະ ກິນແນວມາແກະຕິ ເພາະວ່າຈິງໆ ກໍອົບຕອນຮ້ອນ. ນ້ອງປະ ນ້ອງປໍ ດຽວນີ້ເຫັນຊຸມື້ເນາະທຸກຄົນ ສົງໄສເຫງົາ ເຫງົາ ບໍ່ມີໝູ່ ຢູ່ຕາງລ່າງ. ມີແຕ່ເສຍນັດ ນັດອອກມາ ມາກັບສ່ຽວນັດບໍ່? ເອົາມີດດີກວ່າ ຜູ້ນ້າຢູ່ບ່ອນຄົວພຸ້ນ ສ່ຽວໝີເດ້ບໍ່ໄດ້ມາ ສ່ຽວໝີໄປຫາຢູ່ ຢູ່ສ່ຽວໝີ ສ່ຽວໝີອອກເມືອກໍວ່າພີ່ເນາະ. ໄປເສືອ ດຽວໄປຫາຕັດໄມ້ມາເຮັດອັນນີ້ກ່ອນໄປ ເຮັດຮາວຕາກຜ້າຊົ່ວຄາວກ່ອນ ພໍໄດ້ແຂນຜ້າເອົາແນວມາຢູ່ທຸກຄົນ. ເອົາຕາກຜ້າ ນັ້ນແຫຼະ ເອົາພີ່ ເອົາໄມ້ອັນນີ້ບໍ່ ເສືອ? ດຽວ ເອົາຜ້າໂຕນັ້ນຫັ້ນພັນ ໃສ່ແລ້ວດອນ ມຶງພັນໂຕໃດ ຜ້າມັນເຂົ້າ ໂຕນີ້ມັນອັນນີ້ເບິດຄົບ ທາງທ່ຽງຫັ້ນແຫຼະ ທາງທ່ຽງ ທຸກຄົນ ໄດ້ແລ້ວເນາະ ຮາວຕາກຜ້າເຮົາ ໄປຕັດເອົາຢູ່ປ່ານີ້ທຸກຄົນ. ດິນບ່າວນ້ອຍກໍມີປ່າສ່ວນຕົວຢູ່ອັນນີ້ ປ່າໄມ້ ພໍໄດ້ຕັດໄມ້ຕັດຕອກກໍພໍໄດ້ໃຊ້ຢູ່ໄດ້ທຸກຄົນ. ນີ້ ເຮົາຍັງບໍ່ໄດ້ເຮັດຫຍັງກັບມັນ ເພາະວ່າເປັນປ່າໄມ້ສ່ວນຕົວ. ນ້ຳໃນນີ້ຍັງຫົງຢູ່ພີ່ນ້ອງ ຊິບໍ່ໄດ້ໃສ່ອັນທໍ່ລະບາຍໄວ້ເດ້ເນາະ. ນີ້ ນາອ້າຍດອນ ຄັນຝົນຕົກມາຫຼາຍໆນີ້ກໍຕ້ອງໃສ່ເດ້ນີ້ທໍ່ ໃສ່ທໍ່ລົງນີ້ແຫຼະພີ່ນ້ອງ ຄິດວ່ານະ ປ່ອຍນ້ຳລົງພີ້ ຈັ່ງຊິໄດ້ ຢູ່ຂ້າງຫຼັງແຫຼະ. ໄປ ມາພີ່ນ້ອງ ຕອນນີ້ອີ່ແມ່ກໍກຳລັງຊິເຮັດອ່ອມກົບ ກົບສອງໂຕ ກົບໃໝ່ນີ້ເນາະ. ກົບເກົ່ານີ້ແຫຼະ ກົບເກົ່າ ມັນຄືໂຕນ້ອຍ. ຈັກໜ້ອຍມັນກໍອອກລູກ ມັນກໍເປັນກົບໃໝ່. ໂອ້ ກົບແນວນີ້ເດ້ ກົບມັນກໍໂຕນ້ອຍຈັ່ງຊີ້. ກົບບໍ່ໜ້າເປັນຫຍັງ ສອງໂຕ ຫາກໍຊິເຮັດກິນທຸກຄົນ ຄືຊິແມ່ນໃສ່ຜັກຫຼາຍໆ ກົບສອງໂຕ ໃສ່ຜັກ ໃສ່ໝາກແຂ້ ກໍໄດ້ອ່ອມ. ເອົາລະທຸກຄົນ ດຽວພໍ້ກັນໃໝ່ຄລິບໜ້າເດີ. ດຽວບ່າວນ້ອຍຂໍໂຕເຮັດອັນ ຮາວຕາກຜ້າກ່ອນເນາະ ພໍໄດ້ເຮັດໄປອັນຕາກເຄື່ອງ ພາດເຄື່ອງໄວ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.